ຖ້າເຈົ້າຮູ້ຈຸດສ້າງກຳໄລໃນຈຸດດຽວ ເຈົ້າເອງກໍສາມາດທີ່ຈະສ້າງກຳໄລໃນຕະຫຼາດຂອງ Bittrade ໄດ້ເນາະ. ເຊິ່ງເທັກນິກທີ່ຂ້ອຍຈະມາແຊ ແລະ ຈຸດມຸມມອງທີ່ຂ້ອຍຈະມາໃຫ້ທຸກຄົນເບິ່ງມື້ນີ້ ກໍຄືຈຸດທີ່ມັນເປັນເສັ້ນຄ່າສະເລ່ຍ ຫຼື ເສັ້ນ MA ເນາະ. ເຊິ່ງຖ້າຫາກວ່າກໍລະນີໂຊນໃດທີ່ແທ່ງທຽນສີແດງລົງມາຕັດກັບເສັ້ນສີສົ້ມກາງໆນີ້ ໃຫ້ທຸກຄົນຕາມເຊລ ຕາມເຊລເລີຍ ບໍລິເວນທີ່ນີ້ເນາະ. ໃຫ້ມາເບິ່ງໃນຕະຫຼາດຕົວຈິງເນາະ. ຕົວນີ້ໃຫ້ທຸກຄົນສັງເກດເບິ່ງຈຸດຄວາມໝາຍຂອງມັນກ່ອນກໍໄດ້ເນາະ. ຈຸດທີ່ຄົນເອົາໄປໃຊ້ໃນຕະຫຼາດ ແທ່ງທຽນທີ່ມັນມີການກົດລາຄາລົງມາໃນໂຊນທີ່ມັນເປັນເສັ້ນ 50 ຫຼື MA ມັນບົ່ງບອກວ່າແຮງຂາຍກຳລັງພະຍາຍາມເຂົ້າມາ. ເຊິ່ງອັດຕາຊະນະໃນວິນເຣດເນີ້ຍ 90 ອັບຂຶ້ນໄປ ໃຫ້ກົດເຊລໜຶ່ງຫາສອງອໍເດີ ແລ້ວສັງເກດຕະຫຼາດ. ສຳລັບການອອກອໍເດີຈະໃຊ້ໄດ້ຜົນສະເພາະທີ່ມັນເປັນເສັ້ນ 50 ເທົ່ານັ້ນ ຄືບໍລິເວນປັດຈຸບັນນີ້ມັນເກີດຂຶ້ນເນາະ ຈຸດໜຶ່ງລະ. ດຽວເຮົາກໍມາເບິ່ງ ມາເອົາບົດຮຽນຂອງເຮົາແລ້ວມາສົມທຽບກັບກາບຕະຫຼາດຕົວຈິງເລີຍເນາະ. ໃຫ້ທຸກຄົນໄດ້ເບິ່ງເນາະ ຄືບໍລິເວນນີ້ຖ້າຫາກວ່າມັນລົງມາຕັດແບບເນີ້ຍ ແລ້ວມັນມີການກັບໂຕ ເຮົາຈະຍັງບໍ່ອອກອໍເດີໄປ. ແຕ່ເມື່ອແທ່ງທຽນມັນລົງມາຕັດແລ້ວມີແທ່ງທຽນທີ່ປິດຄ່ອນຂ້າງວ່າຈະຕັນໄປ ໂອກາດທີ່ມັນຈະລົງມາຕໍ່ຖືວ່າມີສູງຫຼາຍເນາະ. ຖືວ່າມີສູງຫຼາຍ ເຮົາຈະເທຣດໄປ. ເຊິ່ງກໍມາເບິ່ງໃນອໍເດີນີ້ນຳກັນເນາະ. ອໍເດີນີ້ດຽວຈະເອົາໄປທີ່ 10 ຫຼຽນເນາະ. ຖ້າວ່າມັນຕັດໄປແບບນີ້ເນາະ ໂຕນີ້ຈະເປັນກໍລະນີທີ່ມັນເປັນໂຊນຂອງ MA ເນາະ ທີ່ທຸກຄົນເຂົ້າໃຈໃນການທີ່ຂ້ອຍຈະແຊໄປນີ້ເນາະ. ເຊິ່ງໃນຄລິບວິດີໂອນີ້ຂ້ອຍຢາກສື່ໃຫ້ທຸກຄົນໄດ້ເຫັນເນາະ ຢາກໄດ້ສື່ໃຫ້ທຸກຄົນໄດ້ເຫັນຈຸດທີ່ທຳກຳໄລໃນໂຊນທີ່ມັນເປັນ MA ຫຼື ຖານຄົນທີ່ພະຍາຍາມຊື້ ແຕ່ເມັດເງິນຝັ່ງຂາຍມັນຫຼາຍກ່ອນ ເມັດເງິນຝັ່ງຂາຍຫຼາຍກ່ອນ ຕະຫຼາດເລີຍປັບປ່ຽນທິດທາງເປັນເທຣນຂາລົງໃນທັນທີເນາະ ໃນທັນທີ ເມື່ອເມັດເງິນຝັ່ງຂາຍຫຼາຍກ່ອນ. ໂຕນີ້ຈະເປັນອີກໜຶ່ງຂໍ້ ແລະ ຂໍ້ຄິດໃນການທີ່ເຮົາຈະມາອ່ານກາບ ອ່ານກາບຂອງແທ່ງທຽນແລ້ວເທຣດຕາມເທັກນິກຂອງເຮົາ. ຄືໃນອໍເດີເມື່ອກີ້ທີ່ຂ້ອຍໄດ້ຂາຍອອກໄປ ເຫັນບໍ່? ໃນບໍລິເວນເນີ້ຍ ມັນໄດ້ມີຈຸດທີ່ມັນເຄີຍເບຣກເອົາເນາະ ຈຸດເບຣກເອົາ ເຫັນບໍ່? ໃນແທ່ງທຽນສີຂຽວນີ້ ເມື່ອແທ່ງທຽນສີຂຽວນີ້ມັນເປັນການກັບໂຕ ຫຼື ເບຣກເອົາ ເອີ້ນອີກຢ່າງໜຶ່ງຄືການກັບໂຕ ຄືການກັບໂຕຂອງຖານຄົນທີ່ວ່າຂາຍ ຈະເປັນເມັດເງິນທີ່ຂາຍຄ່ອນຂ້າງວ່າຈະຫຼາຍ ໂອກາດທີ່ມັນຈະລົງມາຕໍ່ຖືວ່າມີສູງ ກໍເລີຍເລືອກທີ່ຈະເຊລ ກໍຖືວ່າວິນໄປ. ໂຕນີ້ຈະເປັນເທັກນິຄໍໃນການທີ່ເຮົາຈະອ່ານຈິດວິທະຍາຂອງຕະຫຼາດ ແລະ ເທຣດໄປຕາມບົດຮຽນທີ່ເຂົາໄດ້ຂຽນໄວ້ເນາະ. ໂຕນີ້ຈະເປັນຈຸດທີ່ຂ້ອຍຢາກສື່ໃຫ້ທຸກຄົນເອົາໄປປັບໃຊ້ໃນຄລິບວິດີໂອນີ້ເນາະ ເຊິ່ງຈະໃສ່ໃນຈຸດທີ່ມັນເປັນ MA ຢ້ຳວ່າມັນເປັນ MA ເທົ່ານັ້ນຈຶ່ງຈະໄດ້ຜົນ. ຖ້າວ່າກໍລະນີທຸກຄົນເອົາໄປປັບໃຊ້ໃນໂຊນທີ່ມັນເປັນແນວຕ້ານ ກໍບໍ່ມີຜົນເຊັ່ນດຽວກັນ. ໃຫ້ອ່ານໝາຍເຫດວ່າມັນຈະໃຊ້ຜົນສະເພາະຈຸດທີ່ມັນເປັນ MA ຫຼື 50 ເທົ່ານັ້ນເນາະ. ໂອເຄ ຖືວ່າວິນໄປສອງອໍເດີທີ່ອອກໄປ. ຖືວ່າເທັກນິກ Bollinger Band ນີ້ກໍຕອບໂຈດ ບໍ່ແມ່ນວ່າຈະໃຊ້ໄດ້ສະເພາະໃນຕະຫຼາດຂອງ Binary Option ເຊິ່ງສາມາດໃຊ້ໄດ້ຫຼາຍແພລດຟອມ ບໍ່ວ່າຈະເທຣດໃນ Forex Future ພວກນີ້ກໍສາມາດໃຊ້ໄດ້ໝົດເນາະ ຖ້າວ່າເຈົ້າເຂົ້າໃຈ. ເຊິ່ງຄລິບນີ້ ວິດີໂອນີ້ຂ້ອຍຊິໃຫ້ທຸກຄົນໄດ້ເບິ່ງປະມານນີ້ເນາະ. ດຽວຄລິບວິດີໂອໜ້າຂ້ອຍຈະມາແຊໃນທາງທີ່ມັນເປັນແນວຕ້ານ ແລະ ແນວຮັບໃຫ້ທຸກຄົນໄດ້ເບິ່ງ ແລະ ຈະມີບົດຮຽນແບບນີ້ໃຫ້ທຸກຄົນອອກມາເບິ່ງພ້ອມເນາະ ແລ້ວເອົາໄປປັບໃຊ້. ດຽວພົບກັນໃນຄລິບວິດີໂອໜ້າເນາະ.